ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການກໍ່ສ້າງພັກ. ມື້ນີ້ລາຍການຂອງພວກເຮົາຈະນຳພາບັນດາທ່ານໄປຮັບຊົມ ແລະ ຮັບຟັງການປະກອບຄຳເຫັນຂອງຜູ້ແທນເຂົ້າຮ່ວມກອງປະຊຸມຈັດຕັ້ງທົ່ວປະເທດຄັ້ງທີ 10 ຈາກພາກສ່ວນກະຊວງການເງິນ ແລະ ກະຊວງພາຍໃນ ທີ່ເວົ້າເຖິງວຽກງານພະນັກງານ ເປັນຕົ້ນແມ່ນ ການຂຶ້ນແຜນກຳນົດພະນັກງານ, ການບຳລຸງສ້າງພະນັກງານ, ການຄຸ້ມຄອງປ້ອງກັນພະນັກງານ, ການປະຕິບັດນະໂຍບາຍ ແລະ ການປະເມີນຜົນພະນັກງານໃນໄລຍະໃໝ່. ແລະ ຕອນທ້າຍຂອງລາຍການ, ພວກເຮົາຈະນຳພາບັນດາທ່ານໄປຮູ້ຈັກຄອບຄົວຕົວແບບດີເດັ່ນໃນການຕ່ຳຫູບຢູ່ບ້ານສົບເລົ້າ ເມືອງຫົວເມືອງ ແຂວງຫົວພັນ ທີ່ສ້າງລາຍຮັບໃຫ້ແກ່ຄອບຄົວຂອງຕົນເອງໄດ້ຫຼາຍກວ່າ 50 ລ້ານກວ່າກີບຕໍ່ປີ. ທຳອິດນີ້, ພວກເຮົາໄປຮັບຊົມ ແລະ ຮັບຟັງການປະກອບຄຳເຫັນຂອງຜູ້ແທນກັນກ່ອນ. ຂໍເຊີນບັນດາທ່ານຕິດຕາມຮັບຊົມໄດ້ຕາມລຳດັບ. ແຕ່ອີງຕາມຄຳເຈາະຈີ້ມ ກໍຢາກມີຄຳຄິດຄຳເຫັນຈຳນວນໜຶ່ງເນາະ ປະກອບແລກປ່ຽນກັບກອງປະຊຸມກ່ຽວກັບບັນຫາພະນັກງານ. ຄືບັນດາທ່ານໄດ້ຮັບຊາບຫັ້ນ, ພະນັກງານຢູ່ຂະແໜງການເງິນຂອງເຮົາກໍເປັນຂະແໜງການທີ່ໃຫຍ່ພໍສົມຄວນເນາະ. ໃນທົ່ວປະເທດນີ້ກໍມີພະນັກງານ 7,621 ຄົນ. ຢູ່ໃນນີ້ ຢູ່ສູນກາງກໍມີ 1,063 ຄົນ ແລະ ຢູ່ແຂວງມີ 3,187 ແລະ ຢູ່ເມືອງມີ 3,371 ຄົນ. ເວົ້າເລື່ອງວຽກພະນັກງານທີ່ເພິ່ນເຈາະຈີ້ມມານີ້ມີສີ່ບັນຫາເນາະ ທີ່ເວົ້າເຖິງ. ອັນໜຶ່ງ ເວົ້າເລື່ອງການຂຶ້ນແຜນກຳນົດສ້າງພະນັກງານ, ອັນທີສອງ ເວົ້າເລື່ອງການບຳລຸງສ້າງພະນັກງານ, ບັນຫາທີສາມ ເວົ້າເລື່ອງການຄຸ້ມຄອງ ປ້ອງກັນ ຈັດວາງຊັບຊ້ອນພະນັກງານ ແລະ ກະອັນທີສີ່ ເວົ້າເລື່ອງການປະຕິບັດນະໂຍບາຍພະນັກງານເນາະ. ຂ້າພະເຈົ້າຢາກມີຄຳເຫັນກ່ຽວກັບການຂຶ້ນແຜນກຳນົດພະນັກງານນີ້ເນາະ. ຜ່ານມານີ້ພວກເຮົາກໍໄດ້ມີການແນະນຳຈາກກົມການເມືອງ, ຄະນະເລຂາທິການສູນກາງພັກ, ຄະນະຈັດຕັ້ງສູນກາງ ກໍໄດ້ມີການແນະນຳໃຫ້ການຂຶ້ນແຜນກຳນົດ. ທາງກະຊວງການເງິນພວກເຮົາກໍໄດ້ມີການຈັດຕັ້ງປະຕິບັດແຜນກຳນົດອັນນີ້ ກໍໄດ້ສຳເລັດໂດຍພື້ນຖານເນາະ. ຄິດວ່າການສ້າງພະນັກງານຕາມແຜນກຳນົດນີ້ກໍດີຫັ້ນແຫຼະເນາະ, ພວກເຮົາມີແຜນກໍໄດ້ສ້າງໄປຕາມນັ້ນເນາະ. ຄວາມຈິງແລ້ວກໍໃນພາກຈັດຕັ້ງປະຕິບັດຕົວຈິງນີ້ ກໍໃນແຜນກຳນົດນີ້ ກໍໃນການສ້າງບາງເທື່ອມັນກໍບໍ່ຖືກໄປຕາມທີ່ໄດ້ກະກຽມໄວ້ໝົດທຸກຢ່າງດອກເນາະ. ແລະ ຢູ່ໃນນີ້ເພິ່ນຕັ້ງບັນຫາຂຶ້ນວ່າ ຊິເຮັດແບບນີ້ໄດ້ບໍ່ ຫຼືວ່າຊິເອົາແຜນກຳນົດນີ້ມາເປີດເຜີຍໃຫ້ເປົ້າໝາຍທີ່ຖືກກໍ່ສ້າງຫັ້ນ ຫຼືວ່າໃຫ້ຄະນະພັກທົ່ວໄປໄດ້ຮັບຊາບນຳກັນເນາະ. ຂ້າພະເຈົ້າກໍຢາກມີຄຳເຫັນຄືຜູ້ແທນເວົ້າໄປມື້ກ່ອນນີ້ເນາະ, ຢາກບໍ່ຢາກກໍ ເຖິງວ່າເຮົາບໍ່ເປີດເຜີຍ ກໍເຂົາເຈົ້າກໍຄືຊິຮູ້ແຫຼະ ເປົ້າໝາຍທີ່ຖືກກໍ່ສ້າງ ກໍຊິຮູ້ສຶກຕົວວ່າເຮົານີ້ຢູ່ໃນແຜນກຳນົດທີ່ຂັ້ນເທິງເພິ່ນຢາກມີເປົ້າໝາຍກໍ່ສ້າງ ຫຼືວ່າຄະນະພັກຜູ້ອື່ນ ກໍຄືຊິບໍ່ເປັນຄວາມລັບ ທໍ່ແຕ່ວ່າເຮົາບໍ່ໄດ້ເອົາມາພິຈາລະນາຄົ້ນຄວ້າກັນແບບເປີດເຜີຍເປັນທາງການ. ຄິດວ່າຕາມຄວາມຄິດສ່ວນຕົວນີ້ ຄັນແມ່ນໃຫ້ຫຼາຍຄົນຮູ້ ກໍຊິເປັນການດີຄືກັນ ເພາະວ່າຫຼາຍຄົນກໍຊິເປັນຜູ້ເບິ່ງ ແລະ ກໍຊິເປັນຜູ້ຕິດຕາມ ຫາງສຽງຂອງທາງນອກກໍເບິ່ງວ່າຜູ້ນີ້ເໝາະສົມຫຼືບໍ່ເນາະ, ຜູ້ໃດເໝາະສົມ ຫຼື ຜູ້ໃດເໝາະສົມ ເພື່ອໃຫ້ຫຼາຍຄົນກໍປະກອບຄວາມຄິດຄຳເຫັນກວ້າງຂວາງນຳກັນ ກໍຄິດວ່າຊິເປັນການດີໃນການຂຶ້ນແຜນກຳນົດນີ້. ຖ້າຫາກວ່າເຮົາໄດ້ແຜນກຳນົດນີ້ຖືກຕ້ອງເໝາະສົມ ແລ້ວກໍເລີ່ມສ້າງໄປ ກໍຖືວ່າເປັນການດີເນາະ. ບາດນີ້ອັນບັນຫາທີສອງ ຢາກເວົ້າເລື່ອງບັນຫາການບຳລຸງສ້າງ ບາດນີ້ເນາະ, ການບຳລຸງສ້າງພະນັກງານ. ດຽວນີ້ອັນທີ່ຕົ້ນຕໍມັນແທ້ໆ ກະຄັນບຳລຸງສ້າງພະນັກງານທີ່ເຮົາມີແລ້ວຫຼາຍລຸ້ນຄົນນີ້ກະສ້າງໄດ້, ແຕ່ວ່າບາງອັນກະມີຄວາມຫຍຸ້ງຍາກສັບສົນ ຍ້ອນລະດັບພະນັກງານແດ່ເນາະ, ຍ້ອນຫຼາຍບັນຫາທີ່ມັນສືບທອດມາເນາະ. ການບຳລຸງສ້າງນີ້ກະ ເຮົາກະສາມາດສ້າງໄດ້ເນາະ, ປັບປຸງໄດ້. ຜ່ານມານີ້ກໍຖືວ່າດີຫັ້ນແຫຼະ. ອັນສິ່ງສຳຄັນຂ້າພະເຈົ້າຄິດວ່າ ການສ້າງພະນັກງານ ຄັນເຮົາເລີ່ມໄດ້ຕັ້ງແຕ່ເລື່ອງການຈັດພະນັກງານເຂົ້າໃໝ່ພີ້ເນາະ, ເລີ່ມເອົາພະນັກງານຜູ້ທີ່ເຂົ້າໃໝ່ ເລີ່ມແຕ່ເວລາສ້າງ ແຕ່ເວລາຮຽນ ແຕ່ເຂົ້າໂຮງຮຽນພີ້ ນີ້ຄິດວ່າຄວນໄດ້ເບິ່ງເປັນລະບົບໃນການຊິສ້າງພະນັກງານຂອງພວກເຮົາເນາະ. ລະບົບການສຶກສາເລີ່ມແຕ່ຂັ້ນປະຖົມ, ຂັ້ນມັດທະຍົມ, ຂັ້ນອຸດົມ ຈົນຮອດວິຊາສະເພາະ ແລະ ເຮົາຊິຄັດເລືອກເອົາແນວໃດ ພະນັກງານຊິເຂົ້າໃໝ່. ຈາກນັ້ນແລ້ວມັນກ້າວໄປເຖິງບ່ອນຕຳແໜ່ງງານຂອງພວກເຮົາທີ່ມີຄວາມຕ້ອງການ ຂອງແຕ່ລະຂະແໜງການ ຂອງແຕ່ລະພາກສ່ວນພະແນກການຂອງທ້ອງຖິ່ນ ມີຕຳແໜ່ງງານທີ່ພວກເຮົາເຮັດຜ່ານມານີ້ກໍດີແລ້ວ ມີຕຳແໜ່ງງານ ກຳນົດຕຳແໜ່ງງານ ແຕ່ວ່າຕຳແໜ່ງງານຕົວນີ້ມັນຕ້ອງໄດ້ຈະແຈ້ງເນາະ ຕ້ອງໄດ້ຈະແຈ້ງຊັດເຈນຄັກແນ່ວ່າ ແຕ່ລະຕຳແໜ່ງງານຫັ້ນຕ້ອງການຄົນປະເພດໃດ ມີຄວາມຮູ້ຄວາມສາມາດສ່ຳໃດ ມັນກໍບວກກັນດອກເລື່ອງຄຸນສົມບັດ ສິນທຳປະຕິວັດ ອັນນັ້ນກໍແມ່ນຂາດບໍ່ໄດ້ ແຕ່ວ່າຄວາມຮູ້ຄວາມສາມາດທາງດ້ານວິຊາສະເພາະນີ້ຕ້ອງກຳນົດໃຫ້ມັນແຈ້ງເຂົ້າໃນແຕ່ລະຕຳແໜ່ງງານ ເພາະວ່າຕາມພວກເຮົາສັງເກດຜ່ານມານີ້ ຕຳແໜ່ງງານຈຳນວນໜຶ່ງກໍ ບາງບ່ອນກໍເຮັດຕຳແໜ່ງງານຂຶ້ນບັກຫຼາຍໆ ກໍເພື່ອເປັນບ່ອນເຮັດໃຫ້ພະນັກງານເຂົ້າມາເພື່ອເຕັມຕາມຕຳແໜ່ງງານນັ້ນ ເອົາອີກຈັກ 10 ປີ 20 ປີກໍຍັງບໍ່ທັນພໍເທື່ອ ຍ້ອນວ່າມັນຫຼາຍໂພດ ຄົນທີ່ຕ້ອງການໃນຕຳແໜ່ງງານນັ້ນໆ ໃນຄວາມເປັນຈິງບາງເທື່ອກໍອາດຈະບໍ່ຕ້ອງການຫຼາຍຄົນປານນັ້ນ. ອັນນີ້ຂ້າພະເຈົ້າຢູ່ໃນກອງປະຊຸມຢູ່ກະຊວງການເງິນເຄີຍເວົ້າກັນໜັກສົມຄວນ. ອັນນີ້ເຮົາວ່າຕ້ອງໄດ້ກຳນົດແຈ້ງ ເພື່ອເຮັດໃຫ້ການກຳນົດຕຳແໜ່ງງານນີ້ບໍ່ເປັນບ່ອນທີ່ຊ່ອງວ່າງໃຫ້ເອົາຄົນເຂົ້າມາຫຼາຍຢູ່ໃນກົງຈັກເນາະ. ຄັນເຮົາເຮັດບໍ່ດີ ມັນຊິເຮັດໃຫ້ກົງຈັກຕຶງຍ້ອນຕຳແໜ່ງງານ. ອັນນີ້ຄິດວ່າເລື່ອງຊິສ້າງຄົນນີ້ ໜຶ່ງ ມັນໄດ້ເລີ່ມສ້າງມາເປັນລະບົບແຕ່ນັ້ນມາ, ສອງ ມາແລ້ວແມ່ນອີງໃສ່ຕຳແໜ່ງງານທີ່ມີການກຳນົດຢ່າງຊັດເຈນ, ເຮົາຈຶ່ງສ້າງພະນັກງານເຮົາເຂົ້າໃນຕຳແໜ່ງງານດັ່ງກ່າວ. ອັນນີ້ແມ່ນວ່າສ້າງພະນັກງານລຸ້ນສືບທອດ, ລຸ້ນເຂົ້າມາໃໝ່ປ່ຽນແທນນີ້ ອາດຈະເຮັດແບບຊີ້ ມັນຊິໄດ້ພະນັກງານທີ່ມີຄຸນນະພາບ ແລະ ສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງພວກເຮົາ ແລະ ກໍຈະ ຄຳວ່າເຫຼືອບໍ່ພໍ ມັນກໍຈະຄ່ອຍໝົດໆໄປເນາະ, ຄ່ອຍໆໝົດໆໄປ. ພະນັກງານຫຼາຍລຸ້ນທີ່ພວກເຮົາຄ່ອຍສ້າງໄປ ສືບທອດໄປ ສືບທອດໄປ ມັນກໍຈະໄດ້ຕາມຕຳແໜ່ງງານໃໝ່ເຂົ້າມາ. ອັນນີ້ຂ້າພະເຈົ້າຄິດວ່າ ເມື່ອໄດ້ແນວນັ້ນແຫຼະ ເວລາຊິເອົາເຂົ້າ ຂ້າພະເຈົ້າຄິດວ່າເຫັນດີ ຕ້ອງມີການສອບເສັງ ເລີ່ມຕັ້ງແຕ່ເຂົ້າທຳອິດພີ້. ຄັນເຮົາຊິວ່າເອົາຄຸນສົມບັດ ເອົາວິຊາສະເພາະ ອັນນີ້ມັນຂາດບໍ່ໄດ້ເນາະ. ກະເຮັດໄປໂລດວ່າຊິເອົາຄຸນສົມບັດນີ້ຈັກເປີເຊັນ, ຊິເອົາວິຊາສະເພາະແຕ່ລະອັນ ແຕ່ລະຕຳແໜ່ງງານນີ້ຊິເອົາຈັກເປີເຊັນ ອັນໄລ່ເຂົ້າເພື່ອເປັນຄະແນນ ບັດສອບເສັງເຂົ້າມານີ້ ຕ້ອງຫັນໄປສູ່ຄຸນນະພາບ. ຂ້າພະເຈົ້າຄິດວ່າ ຖ້າບໍ່ດັ່ງນັ້ນກະ ເຮົາກໍຈະບໍ່ໄດ້ພະນັກງານຜູ້ທີ່ມັນສອດຄ່ອງກັບຄວາມຮຽກຮ້ອງຕ້ອງການຂອງຂະແໜງການຂອງພວກເຮົາ. ອັນນີ້ຂ້າພະເຈົ້າຄິດວ່າໂຕນີ້ບັນຫານີ້ສຳຄັນຫຼາຍ. ບັດນີ້ການຄຸ້ມຄອງປ້ອງກັນຈັດວາງພະນັກງານ ອັນນີ້ນີ້ກໍຄືກັນເນາະ. ດຽວນີ້ການປະສານສົມທົບລະຫວ່າງສາຍຕັ້ງສາຍຂວາງນີ້ເຫັນດີ, ໂດຍສະເພາະແລ້ວພວກເຮົາມີສາມຂະແໜງການສາຍຕັ້ງ, ຜ່ານມາກໍມີຫຼາຍອັນທີ່ພວກເຮົາປະສານສົມທົບກັນລະຫວ່າງສູນກາງທ້ອງຖິ່ນກໍບໍ່ປະສົມກົມກ່ຽວປານໃດ, ບໍ່ລົງບໍ່ລຽນເນາະ. ອັນນີ້ກໍພະຍາຍາມປະສານສົມທົບກັນເພື່ອເຮັດແນວໃດໃຫ້ບັນຫາຕ່າງໆນີ້ມັນກໍເອກະພາບກັນຫັ້ນແຫຼະເນາະ. ອັນນີ້ກໍປະຕິບັດຕາມສາມສ້າງທີ່ເຄີຍໄດ້ເຮັດມາໄດ້ແລ້ວ, ໄດ້ທົດລອງມາໄດ້ແລ້ວ. ອັນນີ້ພວກເຮົາກໍສືບຕໍ່ເຮັດໃຫ້ມັນດີຂຶ້ນ, ໃຫ້ມັນລົງລຽນກັນ ແລ້ວກໍທຸກບັນຫານີ້ຕ້ອງໄດ້ປຶກສາຫາລື ແລະ ແລກປ່ຽນເປັນເອກະພາບນຳກັນເນາະ. ຂ້າພະເຈົ້າຄິດວ່າການຄຸ້ມຄອງ, ການປ້ອງກັນພະນັກງານນີ້ກໍ ສິ່ງສຳຄັນນີ້ ຂ້າພະເຈົ້າຄິດວ່າຕ້ອງໄດ້ຍົກພາລະບົດບາດວຽກງານກວດການີ້ເນາະ. ອັນນີ້ຂ້າພະເຈົ້າເຫັນດີ, ກອງປະຊຸມກວດກາຫວ່າງແລ້ວນີ້ຖືວ່າດີຫຼາຍ ແລະ ພວກເຮົາ ໂດຍສະເພາະ ແລະ ພວກເຮົານີ້ເວົ້າເລື່ອງກວດກາພະນັກງານທີ່ຢູ່ໃນຂົງເຂດທີ່ມີການຫຼໍ່ແຫຼມຕໍ່ການປະຕິບັດຜິດລະບຽບວິໄນນີ້ ຈະຕ້ອງເຂັ້ມງວດໃນການກວດກາ ແລະ ພວກເຮົາຈະໄດ້ປັບປຸງໜ່ວຍງານກວດກາຢູ່ໃນຂົງເຂດດັ່ງກ່າວໃຫ້ມັນເຂັ້ມແຂງ, ມີການເຄື່ອນໄຫວເປັນປົກກະຕິ. ຖ້າວ່າເຮັດແນວນີ້ ພວກເຮົາກໍຈະເປັນການຕິດຕາມເຮັດແນວໃດປ້ອງກັນພະນັກງານ, ພວກເຮົາຕັກເຕືອນພະນັກງານບໍ່ໃຫ້ມັນມີຄວາມຜິດຢ່າງຮຸນແຮງ. ສາຍໃຍຂອງວຽກງານກວດການີ້ມັນຕ້ອງເປັນລະບົບ ຢູ່ແຕ່ລະກົມກອງ, ຢູ່ແຕ່ລະບ່ອນຕ້ອງມີໜ່ວຍກວດກາ ແລະ ມີຄະນະກວດກາຂອງຄະນະພັກນີ້ເປັນຜູ້ສັງລວມ, ລວມສູນ ແລະ ຕິດຕາມການຈັດຕັ້ງປະຕິບັດຢ່າງເປັນປົກກະຕິ. ອັນນີ້ກໍເຂັ້ມງວດ, ເມື່ອກວດກາເຫັນຕ້ອງໄດ້ແກ້ໄຂຢ່າງເດັດຂາດ. ຄັນເຮົາເຮັດບັນຫານີ້ດີ ມັນກໍຈະເຮັດໃຫ້ການປະຕິບັດຜິດລະບຽບວິໄນນີ້ກໍຄ່ອຍຫຼຸດລົງ. ອັນໜຶ່ງອີກ ແລ້ວກໍຄິດວ່າບ່ອນໃດທີ່ມັນມີຄວາມຫຍຸ້ງຍາກສັບສົນຫຼາຍ ກໍຕ້ອງເຂັ້ມງວດໃນການເຮັດລະບຽບຂອງລັດຖະກອນອອກຕື່ມ. ພວກເຮົາກຳລັງຄົ້ນຄວ້າປຶກສາກັນຢູ່ວ່າ ໃນຂົງເຂດພາສີ, ໃນຂົງເຂດສ່ວຍສາອາກອນ ຫຼືວ່າຄັງເງິນງົບປະມານທີ່ຕິດພັນກັບການໃຊ້ຈ່າຍເງິນຄຳນີ້ ພະນັກງານຜູ້ຈະໄປຢູ່ໃນຂົງເຂດນັ້ນ ຕ້ອງໄດ້ປະຕິບັດລະບຽບທີ່ເຂັ້ມງວດກວ່າພະນັກງານຢູ່ໃນຂົງເຂດອື່ນອີກ, ມີລະບຽບຕ່າງຫາກອີກ. ອັນນີ້ຄິດວ່າກຳລັງຄົ້ນຄວ້າ ຢາກສົມທົບຂໍຄຳເຫັນນຳກະຊວງພາຍໃນ. ອັນນີ້ຍັງບໍ່ທັນໄດ້ແລກປ່ຽນ, ກໍມີຄຳເຫັນໄປກ່ອນເນາະ, ຕ່າງແລກປ່ຽນກັນ. ຄິດວ່າເຮົາຢາກປະຕິບັດລະບຽບໃຫ້ເຂັ້ມງວດ ເອົາຈົນວ່າຜູ້ໃດກໍ ໂອ້ຍ ບໍ່ຢາກໄປຢູ່ດອກພາສີ, ບໍ່ຢາກໄປຢູ່ດອກອາກອນ, ຂ້ອຍຢາກຂໍຢູ່ບ່ອນອື່ນພຸ້ນຊະ ມັນສະບາຍກວ່າ ວ່າຊັ້ນນະ. ມັນເຂັ້ມງວດ ມັນເຄັ່ງຄັດໂພດ ແລ້ວກໍຄັນຜິດລະບຽບວິໄນກໍຖືກປະຕິບັດຢ່າງເຂັ້ມງວດກວ່າໝູ່. ອັນນີ້ຄິດວ່າໂຕນີ້ຕ້ອງໄດ້ເອົາໃຈໃສ່ ຄິດວ່າແນວນັ້ນແຫຼະ. ບັດນີ້ສຳລັບບັນຫາສຸດທ້າຍ ເລື່ອງນະໂຍບາຍຕໍ່ພະນັກງານນີ້ເນາະ ຄິດວ່າເນັ້ນແຕ່ໃບປະກາດເພື່ອເລື່ອນຂັ້ນຊັ້ນຕຳແໜ່ງເງິນເດືອນນີ້ນະ ຫຼືວ່າຊິເຮັດຈັ່ງໃດ? ຂ້າພະເຈົ້າຄິດວ່າຄວນຊິມີການສົມທົບກັນບໍ່? ອັນນີ້ຄວາມແນວຄິດສ່ວນຕົວດອກ. ໃບປະກາດນີ້ກໍດີຢູ່ເນາະ ມີໃບປະກາດ ມີລະດັບການສຶກສາ ກໍຄວນໃຫ້ເຂົາເຈົ້າໄດ້ສຶກສາສູງ. ອັນທີສອງມາກໍເລື່ອງຕຳແໜ່ງງານ ເລື່ອງຄວາມຮັບຜິດຊອບ ຄວນມີການປະສົມປະສານກັນ. ຊິເອົາເທົ່າໃດກໍເອົາເນາະ ຫຼືວ່າອັນອື່ນອີກ ມີຫຍັງອີກບໍ່ ກ່ອນຊິຂຶ້ນເງິນເດືອນຫັ້ນນະ. ອັນນີ້ບໍ່ແມ່ນວ່າມີແຕ່ອັນດຽວ ບໍ່ແມ່ນວ່າມີແຕ່ໃບປະກາດອັນດຽວ. ຄັນວ່າບໍ່ມີໃບປະກາດແລ້ວກໍຂຶ້ນຕາມປົກກະຕິ 2 ປີຂຶ້ນຂັ້ນໜຶ່ງ ຄັນບໍ່ຜິດລະບຽບວິໄນຫຍັງ. ຄັນມີໃບປະກາດແລ້ວກໍຂຶ້ນ ກະໂດດຂັ້ນຂຶ້ນ ບັດນີ້ຄົນມັນກໍໄປແລ່ນໄປຢາກຮຽນນຳໃບປະກາດ ແລ້ວຢາກໄດ້ຊັ້ນນະ. ອັນນີ້ຂ້າພະເຈົ້າຄິດວ່າ ຖ້າຫາກວ່າມີອົງປະກອບອັນອື່ນຫັ້ນນະ ທີ່ເປັນອົງປະກອບ ອາດຈະແບ່ງສ່ວນກັນກໍໄດ້ນະ. ໃບປະກາດນີ້ 50 ສ່ວນຮ້ອຍບໍ ໄວ້ໃຫ້ຄະແນນເຈົ້າ ແລະ ອັນອື່ນໃຫ້ 20 ບໍ 30 ບວກກັນ ຈະເປັນການຂຶ້ນເງິນເດືອນ. ບາງເທື່ອເຂົາເຈົ້າມີຜົນງານໄປເຮັດອັນນັ້ນອັນນີ້ ບໍ່ໄດ້ໃບປະກາດ ກໍຂຶ້ນເງິນເດືອນໄດ້ເນາະ ຊັ້ນຂັ້ນເງິນເດືອນ. ອັນນີ້ຊິເປັນໄປໄດ້ບໍ່? ອັນນີ້ກໍຢາກຄິດວ່າຈັ່ງຊິໄດ້ບໍ່? ແລ້ວບັດນີ້ລະບົບການປະເມີນຜົນ ຕີລາຄາການເຮັດວຽກຂອງພະນັກງານນີ້ ໂຕນີ້ພວກເຮົາກໍມີລະບົບເຮັດຢູ່ແລ້ວ ປັດຈຸບັນນີ້ ແຕ່ວ່າມັນກໍບໍ່ທັນເລິກເຊິ່ງໃນຕົວຈິງນະ. ພວກເຮົາຄິດວ່າໂຕນີ້ນີ້ແມ່ນລະບົບທີ່ດີເດ້ ທີ່ພວກເຮົາເຮັດນີ້. ຖ້າວ່າພວກເຮົາເຮັດມັນໃຫ້ມັນດີແທ້ ໃຫ້ມັນແທດເຖິງແທ້ນີ້ ມັນກໍຊິໄດ້ພະນັກງານຜູ້ທີ່ດີທີ່ເດັ່ນ ແລ້ວກໍຜູ້ທີ່ຂາດຕົກບົກຜ່ອງຕໍ່ໜ້າທີ່ວຽກງານໃນຕຳແໜ່ງງານນັ້ນ ກໍຄວນໄດ້ພິຈາລະນາ ຄັນເຮົາເຮັດກັນດີ. ເວົ້າລວມແລ້ວ ລະບົບຂອງພວກເຮົາ ຫຼືວ່າລະບຽບວິໄນຂອງພວກເຮົາ ນະໂຍບາຍຂອງພວກເຮົານີ້ ມັນມີໝົດ ມີຄົບຖ້ວນເນາະ. ອັນນີ້ຂ້າພະເຈົ້າຢາກຂໍມີຄຳເຫັນແລກປ່ຽນກັນແນວນັ້ນເນາະ. ເຊິ່ງຂ້າພະເຈົ້າກໍຂໍມີຄຳເຫັນກ່ຽວກັບວຽກງານພະນັກງານ. ກ່ອນອື່ນໝົດ ຂໍສະແດງຄວາມເປັນເອກະພາບຢ່າງສູງ ກ່ຽວກັບວຽກງານກໍ່ສ້າງພະນັກງານໃນໄລຍະຜ່ານມາ. ອັນນີ້ຂ້າພະເຈົ້າເຫັນວ່າປະຕິບັດຕາມຂໍ້ຕົກລົງ ຫຼືວ່າຂໍ້ກຳນົດຂອງກົມການເມືອງ ຢູ່ໃນມະຕິຕ່າງໆ ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງພັກ ຫຼືວ່າດຽວນີ້ພວກເຮົານຳໃຊ້ກ່ຽວກັບຂໍ້ຕົກລົງ 02 ທີ່ຈະປັບປຸງນີ້ ໃນການຄຸ້ມຄອງພະນັກງານ ຫຼືວ່າ 171 ຫຼືວ່າ 82 ຄັນເວົ້າເບື້ອງລັດ ກໍໄດ້ຍົກລະດັບຂຶ້ນເປັນກົດໝາຍພະນັກງານລັດຖະກອນ. ອັນນີ້ມີ ຖືວ່າຜ່ານມານີ້ພວກເຮົາໄດ້ມີຄວາມພະຍາຍາມ ຄືຢູ່ໃນບົດຄຳເຫັນໄດ້ຍົກ ຈາກບ່ອນວ່າ ໜຶ່ງ ພວກເຮົາໄດ້ຂຶ້ນແຜນກຳນົດກ່ຽວກັບພະນັກງານ ຕາມລະບຽບຫຼັກການທີ່ໄດ້ວາງມາດຖານໄວ້ ຕາມເປົ້າໝາຍກ່ຽວກັບໂຄງປະກອບຂອງພະນັກງານ ຖືວ່າມີລຸ້ນໜຸ່ມ, ມີລຸ້ນກາງ, ມີລຸ້ນອາວຸໂສ, ມີເພດ, ມີເຜົ່າ. ອັນນີ້ເຫັນວ່າດ້ວຍຄວາມພະຍາຍາມ, ອັນນີ້ກໍເຫັນວ່າຈັງຫວະໃນການຂະຫຍາຍຕົວຂອງພະນັກງານ ມີການຂະຫຍາຍຕົວ ແລະ ຢູ່ໃນບົດລາຍງານດຽວນີ້ກໍໄດ້ຢັ້ງຢືນ ຖືວ່າພະນັກງານທັງໝົດແສນກວ່າຄົນ ຫຼືວ່າ 182,473 ຄົນຫັ້ນ ກໍສ່ວນຫຼາຍກໍແມ່ນໄປຕາມແຜນ. ຕົວຢ່າງໃນເລື່ອງບັນຫາການກຳນົດວ່າສູນກາງທ້ອງຖິ່ນເນາະ ຢູ່ສູນກາງນີ້ກໍມີ 16.70 ເປີເຊັນ, ບັດນີ້ຂັ້ນແຂວງ 18.80 ເປີເຊັນ, ຂັ້ນເມືອງດຽວນີ້ 64.50 ເປີເຊັນ. ຄັນທຽບກັບທັດສະນະໃນການແຈກຢາຍໂຄງປະກອບຂອງພະນັກງານ ກໍເຫັນວ່າຖືກຕ້ອງ. ເຮົາເບິ່ງໂຕນີ້ກໍເຫັນວ່າຖືກຕ້ອງ. ບັດນີ້ເວົ້າເລື່ອງບັນຫາໜຸ່ມ ກາງ ອາວຸໂສ, ໜຸ່ມນີ້ແມ່ນ 77.30 ສ່ວນຮ້ອຍ, ກາງນີ້ 46.55 ສ່ວນຮ້ອຍ, ອາວຸໂສພຽງແຕ່ 3.80 ສ່ວນຮ້ອຍ. ມັນກໍໄປຕາມທິດ ອັນນີ້ຢັ້ງຢືນຕາມທັດສະນະໃນການກໍ່ສ້າງພະນັກງານ. ບັດນີ້ເວົ້າລວມແລ້ວ ເຮົາກໍສະແດງຄວາມເປັນເອກະພາບກັບບັນດາສະຫາຍທີ່ໄດ້ມີຄຳເຫັນ. ແຕ່ວ່າຂ້າພະເຈົ້າກໍຢາກມີຄຳເຫັນມັນວ່າ ການສ້າງພະນັກງານ ໜຶ່ງກໍຂຶ້ນແຜນ, ສອງກໍແມ່ນບຳລຸງກໍ່ສ້າງ. ເຮົາຂຶ້ນແຜນແລ້ວ ເຮົາເບິ່ງວ່າເຮົາຊິສ້າງເປົ້າໝາຍໃດ. ອັນທີສາມແມ່ນການຈັດວາງນຳໃຊ້ພະນັກງານໃຫ້ມັນຖືກຕາມຕຳແໜ່ງງານ ຕົວຢ່າງ. ບັດນີ້ເລື່ອງບັນຫາການຄຸ້ມຄອງປ້ອງກັນພະນັກງານ ກໍເປັນວຽກໜຶ່ງທີ່ຄະນະພັກຂັ້ນຕ່າງໆໄດ້ເອົາໃຈໃສ່. ບັນຫາສຳຄັນກໍແມ່ນເລື່ອງນະໂຍບາຍ. ຖືວ່ານະໂຍບາຍນີ້ພື້ນຖານຜົນປະໂຫຍດຂອງພະນັກງານກໍແມ່ນເງິນເດືອນ, ເງິນອຸດໜູນ, ເງິນບຳນານ, ເງິນບຳເໜັດ ຫຼືວ່າຕາມເປົ້າໝາຍຕ່າງໆ. ອັນນີ້ຂ້າພະເຈົ້າເຫັນດີ ແຕ່ຢາກສະເໜີບ່ອນວ່າ ຄັນເບິ່ງໂຄງປະກອບພະນັກງານກໍຄືວ່າຖືກ, ຊິເບິ່ງເລື່ອງບັນຫາສູນກາງ ແລະ ທ້ອງຖິ່ນ, ຊິເບິ່ງເລື່ອງບັນຫາໜຸ່ມ ກາງ ແກ່. ແຕ່ວ່າເປັນຫຍັງຈຶ່ງມີອັນບັນຫາທີ່ເກີດຂຶ້ນ? ເຮົາຍົກບ່ອນວ່າຈຸດທີ່ຄົງຄ້າງ ກໍຄືຄຳຖາມເຈາະຈີມຂອງສະຫາຍປະທານກອງປະຊຸມ. ອັນນີ້ນີ້ ຂ້າພະເຈົ້າເບິ່ງນີ້ ເວົ້າລວມແລ້ວພວກເຮົາສ້າງພະນັກງານຫຼາຍ. ຄັນເວົ້າວ່າພວກເຮົາສັບໄປຕາມວຸດທິການສຶກສາ ເພາະວ່າຕາຕະລາງມັນກໍໄດ້ຂີດໄປແນວນັ້ນເດ້. ຜູ້ໃດກໍຕ້ອງການອັນນັ້ນ ແລ້ວພວກສອບເສັງມັນກໍໄປຕາມຕົວນັ້ນ. ແລ້ວພວກເຮົາຕ້ອງການໝົດອັນນີ້ ຢູ່ໃນແຜນພັດທະນາຍຸດທະສາດກ່ຽວກັບຊັບພະຍາກອນມະນຸດ ພວກເຮົາກໍຍົກບັນຫາຕົວນີ້. ເຊັ່ນຈາກບ່ອນນີ້ນີ້ກໍຢາກສະເໜີ ການຂຶ້ນແຜນພະນັກງານນີ້ ຜ່ານມາແມ່ນເລຂາ ແມ່ນຮອງເລຂາ ຫຼືວ່າຄະນະປະຈຳ. ດຽວນີ້ຊິໃຫ້ຜູ້ນັ້ນຮູ້ບໍ ຫຼືວ່າຊິເປີດກວ້າງບໍ? ອັນນີ້ເຮົາ ທັດສະນະຂອງເຮົາດອກ ອັນນີ້ນະ. ຄວາມຈິງແຫຼະ ບາງເທື່ອກໍຫຼາຍຄົນເຖິງບໍ່ແຈ້ງກໍຊິຮູ້ດອກ ເພາະມັນເປັນຜູ້ມີໜ້າທີ່ ມີຄວາມຮັບຜິດຊອບ ໂດຍຮູບການເລືອກຕັ້ງ ຫຼືວ່າແຕ່ງຕັ້ງມອບໝາຍ ເປົ້າໝາຍຕ່າງໆ. ອັນນີ້ຢາກມີຄຳເຫັນຢູ່ໃນຈຸດນີ້. ແລະ ບັນຫາທີສອງ ດຽວນີ້ນີ້ ພາຍຫຼັງທີ່ພວກເຮົາຂຶ້ນແຜນ ສ້າງ ບຳລຸງ ບັນຈຸເຂົ້າໃນຕຳແໜ່ງງານຕ່າງໆ ແລະ ພວກເຮົາຄວນປະຕິບັດຕາມລະບຽບການທີ່ກຳນົດ. ຜ່ານມານີ້ພວກເຮົາໄດ້ປະຕິບັດຕາມ 02 ລົງວັນທີ 17 ເດືອນ 10 2006 ເນາະ ຂໍ້ຕົກລົງຂອງກົມການເມືອງວ່າດ້ວຍການຄຸ້ມຄອງພະນັກງານ ຫຼືວ່າໄດ້ກຳນົດກ່ຽວກັບຫຼັກການຄຸ້ມຄອງພະນັກງານ, ຫຼັກການພື້ນຖານໃນການຄຸ້ມຄອງພະນັກງານຢູ່ຫັ້ນແລ້ວ. ແລ້ວກໍພວກເຮົາຄວນປະຕິບັດຕາມໂຕນັ້ນ. ຢູ່ຫັ້ນໄດ້ເວົ້າແລ້ວເລື່ອງເຮັດວຽກພະນັກງານເປັນໝູ່ຄະນະ, ບຸກຄົນຮັບຜິດຊອບ, ແບ່ງຂັ້ນຄຸ້ມຄອງ ໄດ້ເວົ້າແຈ້ງ. ຕົວເຊັ່ນ ຄັນພວກເຮົາຮັບຮອງກົມການເມືອງຕົກລົງປັບປຸງຂໍ້ຕົກລົງສະບັບອັນ 02 ອອກມາເປັນເລກທີເທົ່າໃດ, ອັນນີ້ຄວນເຂັ້ມງວດ. ບັດນີ້ອັນທີສອງ ດຽວນີ້ນີ້ ຄັນເວົ້າແຕ່ກ່ອນນີ້ພວກເຮົາໃຊ້ 171 ຫຼືວ່າຈາກຫັ້ນກໍແມ່ນ 82 ຂອງລັດຖະບານ ເພື່ອຄຸ້ມຄອງພະນັກງານລັດຖະກອນ. ມາດຽວນີ້ພວກເຮົາຍົກລະດັບເປັນກົດໝາຍວ່າດ້ວຍພະນັກງານລັດຖະກອນ. ຢູ່ຫັ້ນນີ້ ຢູ່ໃນມາດຕາທີ 5 ວ່າດ້ວຍການຄຸ້ມຄອງພະນັກງານຫັ້ນ ກໍໄດ້ກຳນົດແຈ້ງກ່ຽວກັບຫຼັກການພື້ນຖານ. ຢູ່ຫັ້ນໄດ້ເວົ້າເລື່ອງບັນຫາການຄຸ້ມຄອງພະນັກງານ, ການຈັດວາງ, ການສັບຊ້ອນ ຕ້ອງມີຄວາມໂປ່ງໃສ, ເອກະພາບໃນທົ່ວປະເທດ ແລະ ມີຄວາມໂປ່ງໃສ, ມີຄວາມຍຸຕິທຳ, ມີການເປີດເຜີຍ, ສາມາດກວດສອບໄດ້. ອັນນີ້ນີ້ ພວກເຮົາຄວນປະຕິບັດຕາມກົດໝາຍວ່າດ້ວຍພະນັກງານລັດຖະກອນ. ເຊັ່ນເຮົາກຳນົດແລ້ວ ມີແລ້ວຫຼັກການ, ອັນນີ້ຄວນຢືນຢັນແລ້ວນະ, ເຮັດນຳກັນ. ແລະ ສຸດທ້າຍ ດຽວນີ້ຫຼາຍສະຫາຍກໍມີຄຳເຫັນ, ຂ້າພະເຈົ້າກໍສະແດງຄວາມເປັນເອກະພາບ. ຢູ່ໃນບົດລາຍງານຂອງຄະນະຈັດຕັ້ງນີ້ກໍໄດ້ກຳນົດແຈ້ງແລ້ວ ແມ່ນການປະເມີນຜົນ. ການປະເມີນຜົນຂອງພະນັກງານນີ້ກໍເຫັນວ່າຈຳເປັນ, ມີຄວາມຈຳເປັນແທ້. ຫຼືວ່າພວກເຮົາວ່າການກວດກາເດ້, ວາງອອກແລ້ວຕ້ອງມີການເບິ່ງຄືນ, ມີການກວດກາ ອັນໄດ້ອັນເສຍ, ອັນຖືກອັນຜິດ. ເຊັ່ນວຽກພະນັກງານນີ້ ພວກເຮົາວ່າແມ່ນວຽກຍຸດທະສາດ. ພະນັກງານນີ້ເປັນທຶນຮອນຂອງປະເທດຊາດ ຂອງການປະຕິວັດ. ພະນັກງານເປັນຜູ້ຕັດສິນຜົນໄດ້ຜົນເສຍ. ອັນນີ້ບໍ່ແມ່ນແຕ່ທິດສະດີ, ຕົວຈິງມັນຢັ້ງຢືນແລ້ວ. ບັນຫາຕົວນີ້ນີ້ ຄວນມີການປະເມີນຜົນແຕ່ລະໄລຍະ ຕາມດຳລັດໄດ້ກຳນົດ, ຕາມກົດໝາຍໄດ້ກຳນົດ. ແລະ ຢູ່ຫັ້ນໄດ້ກຳນົດວ່າ ໜຶ່ງ ແມ່ນປະເມີນດ້ວຍຕົນເອງ. ຄັນປະເມີນດ້ວຍຕົນເອງ, ຕົວເອງດີກໍວ່າດີ, ຕົວເອງບໍ່ດີກໍວ່າບໍ່ດີ, ມັນຈຶ່ງຈະໄປຖືກ. ອັນທີສອງ ແມ່ນໝູ່ເພື່ອນ, ແລະ ໝູ່ເພື່ອນນີ້ຕ້ອງມີຄວາມກ້າຫານ ວ່າສາຍນີ້ນີ້ອ່ອນດ້ານໃດ, ສາຍນີ້ນີ້ແຂງດ້ານໃດ. ກໍຈຶ່ງເວົ້າກ້າຫານ, ຈິງໃຈ, ບໍ່ຈົ່ງຈຽງກັນໃນນັ້ນ. ໝູ່ເພື່ອນຮ່ວມງານ. ອັນທີສາມລະແມ່ນການຈັດຕັ້ງ, ອັນທີສີ່ລະແມ່ນຂັ້ນເທິງ. ອັນນີ້ກໍຢາກໃຫ້ປະຕິບັດ, ຢາກໃຫ້ປະຕິບັດ ເປັນສ່ວນໜຶ່ງທີ່ສຳຄັນທີ່ສຸດຂອງວຽກງານກວດກາໃນຂົງເຂດພະນັກງານ. ທ່ານຜູ້ຊົມ, ຕໍ່ໄປນີ້ພວກເຮົາຈະນຳພາບັນດາທ່ານໄປຮູ້ຈັກກັບຄອບຄົວຕົວແບບດີເດັ່ນໃນການຕ່ຳຫູບຢູ່ບ້ານສົບເລົ້າ ເມືອງຫົວເມືອງ ແຂວງຫົວພັນ ທີ່ສ້າງລາຍຮັບໃຫ້ແກ່ຄອບຄົວຂອງຕົນເອງໄດ້ຫຼາຍກວ່າ 50 ລ້ານກີບຕໍ່ປີ ແລະ ເຮັດໃຫ້ຄອບຄົວຂອງຕົນຫຼຸດພົ້ນອອກຈາກຄວາມທຸກຍາກ. ລາຍລະອຽດ ຂໍເຊີນບັນດາທ່ານຕິດຕາມຮັບຊົມໄດ້. ອາຊີບຕ່ຳຫູກທໍໄໝ ແມ່ນມູນເຊື້ອວັດທະນະທຳຂອງແມ່ຍິງລາວທີ່ມີມາແຕ່ບູຮານ, ຊຶ່ງມີຄວາມສວຍສົດງົດງາມແຕກຕ່າງກັນໄປ, ທັງສີສັນລວດລາຍທີ່ເປັນເອກະລັກຂອງແຕ່ລະທ້ອງຖິ່ນ. ມາຮອດປັດຈຸບັນ, ການຕ່ຳຫູກໄດ້ກາຍເປັນອາຊີບໜຶ່ງທີ່ສ້າງລາຍຮັບໄດ້ດີສົມຄວນ, ເໝືອນດັ່ງສະຫາຍ ນາງຫຼ້າ ອາຍຸ 36 ປີ ໄດ້ສ້າງຄອບຄົວໃນປີ 1995 ມີລູກສາມຄົນ. ປັດຈຸບັນຢູ່ບ້ານສົບເຫຼົ່າ ເມືອງຫົວເມືອງ ແຂວງຫົວພັນ. ໃນເມື່ອກ່ອນ, ຄອບຄົວນາງຫຼ້າມີອາຊີບເຮັດໄຮ່ເຮັດສວນ. ຊີວິດການເປັນຢູ່ໄລຍະນັ້ນມີຄວາມຫຍຸ້ງຍາກຂາດເຂີນ, ພໍແຕ່ກຸ້ມຢູ່ກຸ້ມກິນເທົ່ານັ້ນ. ບົນພື້ນຖານຄວາມດຸໝັ່ນ, ບໍ່ຍອມທຸກ, ເຖິງຈະຫຍຸ້ງຍາກປານໃດ, ກໍຕ້ອງພັດທະນາຄອບຄົວ, ພັດທະນາຊີວິດການເປັນຢູ່ໃຫ້ດີຂຶ້ນ. ສະນັ້ນ, ໃນປີ 2013 ນາງຫຼ້າຈຶ່ງໄດ້ຕັດສິນໃຈຫັນເລີ່ມຕົ້ນເຮັດອາຊີບຕ່ຳຫູກ. ຊື່ນາງຫຼ້າ ອາຍຸໄດ້ 36 ປີ. ແຕ່ກ່ອນຫັ້ນກະຢູ່ບ້ານເຕີນ ຍັງທຸກຍາກ ເຮັດແຕ່ໄຮ່ແຕ່ສວນ ແລ້ວມາປີ 2013 14 ນີ້ລະມາປ່ຽນການຜະລິດ ມາເຮັດອາຊີບຕ່ຳຫູກ. ແຕ່ກ່ອນຫັ້ນກະຍັງທຸກຍັງຍາກຢູ່ເນາະ ເອົາມາສ້າງຄອບຄົວແຕ່ 95 ແລ້ວມາກະເຮັດໄຮ່ເຮັດສວນ ກະພໍກຸ້ມກິນມື້ນີ້ມື້ອື່ນເນາະ ກະບໍ່ມີເງິນມີຄຳເດີ. ໂອ້ຍ ມາກະຍ້ອນພາກລັດຂັ້ນເທິງເນາະ ຊຸກຍູ້ສົ່ງເສີມວ່າຢາກໃຫ້ພົ້ນຄວາມທຸກຍາກນີ້ນາ ລະເອົາຄວາມພາກລັດເພິ່ນມາສົ່ງເສີມຫັ້ນ ມາປ່ຽນອາຊີບທີ່ຖາງໄຮ່ ບ່ອນຖາງໄຮ່ຖາງສວນກະມັນຊຸກໂຊມເນາະ ຊຸກໂຊມແລ້ວ ບໍ່ມີບ່ອນຖາງປ່ານັ້ນແລ້ວ ລະມາປ່ຽນອາຊີບມາຕ່ຳຫູກ. ເລີ່ມຕັ້ງຕ່ຳຫູກຕັ້ງແຕ່ປີ 2013. ກ່ອນຊິມາຕ່ຳຫັ້ນກະໄດ້ເຮັດກີ້ນີ້ເນາະ ເຮັດກີ້ນີ້ແລ້ວກະມາຊອກອຸປະກອນເພີ່ມເນາະ ມີໄມ້ແປ້ນລາບ ມີກະຊວຍເນາະ ກະຄົບອັນນັ້ນລະ ຈັ່ງມາ ນີ້ແມ່ນໄມ້ສະພັນ ຈະມາຫ້າງຂຶ້ນມາ ມາຂີດລາຍ ຂີດລາຍ ແລ້ວຈະມາເກັບຫຼິ້ວນີ້. ກ່ອນອັນຊິເຮັດນີ້ມັນກະບໍ່ງ່າຍເນາະ ມັນກະໄດ້ຂີດໄປຂີດຈົນສຸດນີ້ແລ້ວກະໄດ້ມາເກັບຫຼິ້ວເນາະ ມັນກະຍາກພໍສົມຄວນ ຄັນວ່າບໍ່ອົດທົນກະເປັນໄປບໍ່ໄດ້. ຈາກການຕ່ຳຫູກເປັນສິນຄ້າ ສາມາດເຮັດໃຫ້ຊີວິດການເປັນຢູ່ຂອງຄອບຄົວດີຂຶ້ນ, ມີລາຍຮັບທີ່ດີ. ເມື່ອລົບກັບຕົ້ນທຶນແລ້ວ, ສາມາດສ້າງລາຍຮັບໃຫ້ແກ່ຄອບຄົວ 50 ລ້ານກີບຕໍ່ປີ. ລູກໄດ້ຮັບການສຶກສາຮ່ຳຮຽນ ແລະ ກຳລັງກໍ່ສ້າງເຮືອນໃໝ່ໜຶ່ງຫຼັງ, ມີເງິນເກັບອອມໄວ້. ຈາກຜົນສຳເລັດດັ່ງກ່າວ, ກໍຍ້ອນມີຄວາມຮັກມັກໃນອາຊີບ, ມີຄວາມອົດທົນ ແລະ ຄອບຄົວຕ້ອງມີຄວາມພ້ອມພຽງກັນ. ອີກດ້ານໜຶ່ງກໍຍ້ອນມີການຊີ້ນຳນຳພາ ແລະ ສົ່ງເສີມຂອງການຈັດຕັ້ງທຸກຂັ້ນ ຈຶ່ງປະສົບຜົນສຳເລັດໄດ້. ກະຊີວິດການຕ່ຳຫູກມາກະເອົາໄຄຂຶ້ນໜ້ອຍໜຶ່ງ. ລູກເຕົ້າກະໄດ້ຮ່ຳໄດ້ຮຽນໝົດທຸກຄົນ. ຊີວິດການເປັນຢູ່ຂອງຄອບຄົວຂ້າພະເຈົ້ານີ້ນະ ກະດີຂຶ້ນ. ຕ່ຳຫູກມາໄດ້ປະມານ 3 ປີນີ້ກະສ້າງເຮືອນໄດ້ລາຍຮັບກະໄດ້ເຮືອນນີ້ເລີຍ. ລາຍຮັບປີລ່າສຸດນີ້ເນາະ ຄິດສະເລ່ຍຊິກະ ປີໜຶ່ງກະຕ່ຳກວ່າກະ 50 ລ້ານ. ຄອບຄົວກະໄດ້ຊ່ວຍ ເປັນລູກບໍ ເປັນຜົວບໍ ກະໄດ້ຊ່ວຍປັນໄມ້ປັນພາຍຊ່ວຍນະ. ອັນຂ້າພະເຈົ້າໄດ້ຮັກ ກະຮັກ ໄດ້ເລີ່ມເຮັດແຕ່ດົນມາແລ້ວກະມັກອາຊີບນີ້ແລ້ວ. ໃຊ້ຄວາມອົດທົນພະຍາຍາມ ອັນມັນກະເອົາທຸກໜ້ອຍໜຶ່ງແຫຼະເນາະ ກ່ອນຊິໄດ້ມາເປັນອັນຄອບຄົວຕົວແບບນີ້ນະ. ກະຂໍຂອບອົກຂອບໃຈນຳທາງຄະນະພັກ ຄະນະປົກຄອງບ້ານ ໄດ້ມາຊຸກຍູ້ສົ່ງເສີມຊີວິດການເປັນຢູ່ຂອງຄອບຄົວ ດີຂຶ້ນເທື່ອລະກ້າວ. ໃນຕໍ່ໜ້ານີ້ ຂ້າພະເຈົ້າກໍຢາກຂໍສະເໜີນຳອຳນາດການປົກຄອງ, ການຈັດຕັ້ງ ແລະ ຢາກໄດ້ທຶນມາຊຸກຍູ້ສົ່ງເສີມກຸ່ມຕ່ຳຫຸກຂອງພວກເຮົາໃຫ້ມີຫຼາຍຂຶ້ນຕື່ມ. ສະຫາຍ ນາງ ສີ ພອນມີໄຊ ເລຂາໜ່ວຍພັກບ້ານສົບເລົ້າ ເມືອງຫົວເມືອງ ແຂວງຫົວພັນ ໄດ້ໃຫ້ຮູ້ຕື່ມວ່າ ຄອບຄົວນາງຫຼ້າ ເປັນຄອບຄົວຕົວແບບທີ່ພົ້ນເດັ່ນຂອງບ້ານ, ຍ້ອນລາວເປັນຜູ້ລິເລີ່ມຕ່ຳຫູກເປັນສິນຄ້າພາຍໃນບ້ານ ແລະ ເປັນຄອບຄົວທີ່ມີລາຍຮັບສູງກວ່າໝູ່ໃນບັນດາສະມາຊິກພາຍໃນກຸ່ມຕ່ຳຫູກ. ຂ້າພະເຈົ້າເນາະ ຕາງໜ້າໃຫ້ທາງນາຍບ້ານ ກະຂໍຢັ້ງຢືນວ່າ ສະຫາຍນາງຫຼ້ານີ້ເປັນຄອບຄົວຕົວແບບໃນການຕ່ຳຫູກ. ເບື້ອງຕົ້ນນີ້ ຄອບຄົວນີ້ຫັ້ນນາ ຢູ່ບ້ານສົບເລົ້ານີ້ກະມີແຕ່ເຮັດໄຮ່ເຮັດສວນ ຖາງປ່າ ຖາງ ຟັນໄມ້ວ່າຊັ້ນຊະ, ແຕ່ວ່າທາງພາກລັດຖະບານໄດ້ມີແຜນເອົາວຽກງານສາມສ້າງນີ້ລົງມາສູ່ຮາກຖານ ແລະ ມີເງື່ອນໄຂໃຫ້ພໍ່ແມ່ປະຊາຊົນບ້ານສົບເລົ້າຂອງພວກເຮົາໄດ້ມີທາງເລືອກອາຊີບ. ຈັ່ງຊັ້ນ ສະຫາຍນາງຫຼ້ານີ້ກະແມ່ນມັກອາຊີບຕ່ຳຫູກນີ້ເນາະ, ກະຖືວ່າກະຈັ່ງໄດ້ກາຍມາເປັນຄອບຄົວຕົວແບບ, ກະດ້ວຍເຊີຄວາມພະຍາຍາມ ເຊີຄວາມລຳບາກວ່າຊັ້ນຊະເນາະ. ແຕ່ວ່າສົມທຽບເຊີໃນເມື່ອກ່ອນນັ້ນເຮັດໄຮ່ສາລີລະ ກະໄດ້ປີໜຶ່ງປະມານ 20-30 ລ້ານກວ່າ, ແຕ່ວ່າລົງມາເຮັດຕ່ຳຫູກນີ້ເນາະ ສະເລ່ຍແລ້ວລາຍຮັບຂອງຄອບຄົວນາງຫຼ້ານີ້ ປີໜຶ່ງນີ້ລະແມ່ນຕ່ຳສຸດກະແມ່ນ 50 ລ້ານເນາະ, ປີໄດ້ຫຼາຍສຸດກະໄດ້ 70 ເຖິງ 80 ລ້ານ. ປັດຈຸບັນນີ້ ຄອບຄົວສະຫາຍນາງຫຼ້ານີ້ກໍສາມາດກໍ່ສ້າງເຮືອນນີ້ໄດ້ໜຶ່ງຫຼັງກະປະມານ 200 ລ້ານນີ້ ແລ້ວກະໄດ້ລົດຈັກສອງຄັນ. ກະຖືວ່າບ້ານຂອງພວກເຮົາກະຂໍຍ້ອງຍໍຊົມເຊີຍກັບສະຫາຍນາງຫຼ້ານີ້ ທີ່ວ່າມີສີມືດີ ແລ້ວກະຮັກອາຊີບໂຕເອງ ເຊີຄວາມພະຍາຍາມ ເຮັດໃຫ້ຄອບຄົວ ຊີວິດການເປັນຢູ່ຂອງຄອບຄົວຂອງສະຫາຍນາງຫຼ້ານີ້ ມີລາຍຮັບສູງຂຶ້ນ ແລ້ວກະຫຼຸດພົ້ນອອກຈາກຄວາມທຸກຍາກ. ທ່ານຜູ້ຊົມ, ທັງໝົດນັ້ນກໍແມ່ນເນື້ອໃນລາຍການກໍ່ສ້າງພັກປະຈຳອາທິດນີ້. ລາຍການຂອງພວກເຮົາອອກອາກາດທຸກໆວັນຈັນເວລາ 10 ໂມງ 25 ນາທີ ແລະ ວັນອັງຄານເວລາ 15 ໂມງ 20 ນາທີ. ນອກຈາກນີ້, ທ່ານຍັງສາມາດຕິດຕາມຮັບຊົມລາຍການກໍ່ສ້າງພັກຂອງພວກເຮົາຜ່ານທາງເຟສບຸກ ແລະ ຢູທູບ. ພິມພາສາລາວກໍ່ສ້າງພັກລົງໃນຊ່ອງຄົ້ນຫາ, ທ່ານກໍຈະສາມາດຕິດຕາມຮັບຊົມລາຍການທີ່ໄດ້ອອກອາກາດໄປແລ້ວໃນໄລຍະຜ່ານມາ. ທ່ານຜູ້ຊົມ, ຖ້າຫາກທ່ານມີຄຳເຫັນເປັນປະການໃດ, ກໍສາມາດຕິດຕໍ່ມາຍັງທີ່ສຳນັກງານຄະນະຈັດຕັ້ງສູນກາງພັກ, ຄະນະບັນນາທິການວາລະສານກໍ່ສ້າງພັກ, ໝາຍເລກໂທລະສັບ 021 840 420, 021 840 421. ທ້າຍນີ້ຂໍຂອບໃຈຜູ້ໃຫ້ການສະໜັບສະໜູນລາຍການໂດຍຕະຫຼອດມາ, ລັດວິສາຫະກິດວິສະວະກຳຄົມມະນາຄົມ ແລະ ບໍລິສັດລາວໂທລະຄົມ. ມາຮອດນີ້ ພິທີກອນພ້ອມດ້ວຍທີມງານ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ ສະບາຍດີ. ຍ້ອນບຸນຄຸນຂອງພັກປະຊາຊົນປະຕິວັດ.